ອ້າວ ບາດນີ້ພີ່ນ້ອງເອີຍ ຢາງລົດກະອ່ອນ ຢາງລົດກະແປລະບາດທີນີ້ເນາະ. ອັນນີ້ກະເປັນລົດທີ່ທາງເຈ້ເພິ່ນເອົາມາໃຫ້ຂີ່ເດີເນາະພີ່ນ້ອງເອີຍ. ຕັ້ງແຕ່ເພິ່ນເອົາມາໃຫ້ກະ ບ່າວຈິດກະຍັງບໍ່ທັນໄດ້ເຕີມລົມຈັກເທື່ອເນາະ ກະບໍ່ຮູ້ວ່າຊິໄປເຕີມຢູ່ໃສເນາະພີ່ນ້ອງເອີຍ. ເອົາ ກ່ອນອື່ນກະກາບທັກທາຍສະບາຍດີເດີເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຢູທູບຂອງບ່າວຈິດບ້ານໂຄກອີກແລ້ວເນາະພີ່ນ້ອງເອີຍ. ທັກທາຍສະບາຍດີບັນຍາກາດຕອນເດິກໆເນາະ ຕອນນີ້ກະເວລາປະມານ 4 ທຸ່ມ ຫາກະເລີກງານມາເນາະ ມາຊື້ຂອງຢູ່ນີ້ ຢູ່ໃນປ້ຳນີ້ເນາະພີ່ນ້ອງເອີຍ. ມາຊື້ແນວຢູ່ແນວກິນເນາະ ພໍມີແຮງ ແລ້ວກະພໍດີຢາງລົດກະແບນພໍດີເລີຍເນາະພີ່ນ້ອງເອີຍ. ບ່າວຈິດກະບໍ່ຮູ້ວ່າຊິໄປເຕີມໃສ ພໍດີມາເຫັນຕູ້ອັນນີ້ເນາະ. ທີແລກບ່າວຈິດກະບໍ່ຮູ້ວ່າເປັນຕູ້ອີ່ຫຍັງເນາະພີ່ນ້ອງເອີຍ ກະອ່ານເບິ່ງເນາະ ເປັນຕູ້ເຕີມລົມເນາະພີ່ນ້ອງເອີຍ. ຕັ້ງແຕ່ບ່າວຈິດມາຝັ່ງໄທກະຫຼາຍເທື່ອຫຼາຍທີເນາະພີ່ນ້ອງເອີຍ ກະຍັງບໍ່ເຄີຍເຫັນຕູ້ເຕີມລົມແບບຢອດຫຼຽນຈັກເທື່ອເນາະພີ່ນ້ອງເອີຍນະ. ບ່າວຈິດເຄີຍເຫັນແຕ່ຕູ້ຊັກຜ້າຢອດຫຼຽນ ເຄີຍເຫັນແຕ່ຕູ້ເຕີມເງິນ ກົດເງິນຢອດຫຼຽນ ປະມານນີ້ເນາະ. ມື້ນີ້ຊິມາລອງໃຊ້ບໍລິການຕູ້ຢອດຫຼຽນເນາະ ເຕີມລົມຢອດຫຼຽນພີ່ນ້ອງເອີຍ ຄັ້ງແລກເນາະ. ຕັ້ງແຕ່ມາຝັ່ງໄທກະບໍ່ເຄີຍເຫັນ ຫາກະເຫັນຄັ້ງນີ້ຄັ້ງແລກພີ່ນ້ອງເອີຍ ເທື່ອແລກເນາະທີ່ໄດ້ເຫັນ. ດຽວຊິລອງໃຊ້ບໍລິການເບິ່ງເນາະ. ນີ້ ອັນນີ້ກະເປັນລົດທີ່ເຈ້ເພິ່ນເອົາມາໃຫ້ຂີ່ເດີພີ່ນ້ອງເອີຍເນາະ. ກະຍັງສະພາບກະໂອເຄຢູ່ ແຕ່ວ່າຄໍມັນກະບໍ່ຢາກດີແດ່ແລ້ວເນາະ ກະຍັງຂີ່ໄດ້ຢູ່ເນາະ ກະຍັງສະພາບດີຢູ່. ແຕ່ວ່າຕັ້ງແຕ່ເພິ່ນເອົາມາໃຫ້ປະມານເຄິ່ງເດືອນແລ້ວ ບ່າວຈິດກະຍັງບໍ່ທັນໄດ້ເຕີມລົມຢູ່. ຕອນນີ້ກະຢາງກະແບນແຮງແລ້ວ. ດຽວມາເບິ່ງນຳກັນເນາະວ່າຊິເປັນຈັ່ງໃດ ຊິໃຊ້ຫຼຽນຈັກບາດພີ່ນ້ອງເອີຍ ໃນການຢອດຫຼຽນເຕີມລົມນີ້ເນາະ. ດຽວເຮົາມາເບິ່ງມາຊົມນຳກັນເລີຍເນາະ. ບ່າວຈິດກະເຄີຍເຫັນແຕ່ຕູ້ນີ້ ຕູ້ກົດເງິນ ຕູ້ກົດເງິນເຕີມເງິນເນາະ ເປັນຢອດຫຼຽນ ແບບຊັກຜ້າກະເຄີຍເຫັນຢູ່ ແບບຢອດຫຼຽນເນາະ. ດຽວມາເບິ່ງຕູ້ເຕີມລົມຢອດຫຼຽນນຳກັນພີ່ນ້ອງເອີຍ ຄັ້ງແລກເນາະ ຄັ້ງທຳອິດຕັ້ງແຕ່ມາຢູ່ຝັ່ງໄທຫາກະເຄີຍເຫັນເດີພີ່ນ້ອງເອີຍ. ນີ້ ມາຫາເບິ່ງນຳກັນເນາະ ວ່າມັນຊິໃຊ້ຫຼຽນຈັກບາດເນາະ. ມາເບິ່ງນຳກັນພີ່ນ້ອງເອີຍ ມາຫາເບິ່ງບ່ອນເຕີມລົມນຳກັນເນາະ. ມາຫາເບິ່ງບ່ອນຢອດຫຼຽນ ມັນຢອດບ່ອນໃດເດ້ເນາະພີ່ນ້ອງເອີຍ. ປົກກະຕິມັນຊິມີໃຫ້ບ່ອນຂ້າງໆເນາະ ບໍ່ແມ່ນບ່ອນຂ້າງໆກະທາງໜ້າ. ດຽວມາເບິ່ງນຳກັນພີ່ນ້ອງ ມາຫາຊ່ອຍບ່າວຈິດແດ່. ແມ່ນບໍ່ຕູ້ນີ້ ອັນຮູນີ້ແມ່ນບໍ່ເນາະ? ບໍ່ແມ່ນຕິເນາະ ມັນຕ້ອງເປັນຊ່ອງແບບໃຫ້ຢອດສຳລັບຫຼຽນນະ. ດຽວມາອ່ານເບິ່ງຄູ່ມືນຳກັນເນາະພີ່ນ້ອງເອີຍ. ຄູ່ມືເຕີມລົມເນາະ. ວິທີທີໜຶ່ງ ຕ້ອງຕັ້ງຂະໜາດຄວາມດັນ. ສຽງລົດກະສຽງດັງໆແດ່ເດີເນາະພີ່ນ້ອງເອີຍ. ຂໍ້ທີໜຶ່ງເນາະ ຕັ້ງຂະໜາດຄວາມດັນຕາມທີ່ຕ້ອງການ. ຂໍ້ທີສອງ ຕໍ່ສາຍຢາງຕິດກັບລໍ້ລົດ. ອໍ ແລະ ເມື່ອໄດ້ຍິນສຽງສັນຍານໃຫ້ຖອດສາຍອອກເນາະພີ່ນ້ອງເອີຍ. ມາເບິ່ງມາລອງນຳກັນເນາະ. ແຕ່ວ່າຢູ່ໃສລະບ່ອນຢອດຫຼຽນ ມັນໃຊ້ຫຼຽນອີ່ຫຍັງ? ດຽວມາປະໄວ້ບ່ອນນີ້ກ່ອນ ມາຫາບ່ອນຢອດຫຼຽນກ່ອນເນາະພີ່ນ້ອງເອີຍ. ໂອ້ ບໍ່ເຫັນໃດ. ມາເບິ່ງ ແມ່ນບໍ່ນີ້? ມາເບິ່ງຊ່ອຍແດ່ ມາເບິ່ງຊ່ອຍບ່າວຈິດແດ່ພີ່ນ້ອງເອີຍ. ແມ່ນບໍ່ອັນນີ້ເນາະ? ມັນກະບໍ່ແມ່ນຕິເນາະ. ອັນນີ້ກະບໍ່ແມ່ນເດ້ອັນນີ້. ເຮັດຈັ່ງໃດເດ້ບາດນີ້? ເຕີມບໍ່ເປັນພີ່ນ້ອງເອີຍ. ມັນເຕີມຈັ່ງໃດລະບາດນີ້? ເຕີມບໍ່ເປັນເນາະ. ໄປຖາມເດັກປ້ຳບໍ່? ບໍ່ໄປເດີ ອາຍເຂົາເນາະ. ເຮັດແນວໃດເດ້ເນາະ? ຜູ້ໃດເຄີຍໃຊ້ກະຄອມເມັນມາບອກແດ່ພີ່ນ້ອງເອີຍ ມັນໃຊ້ຈັ່ງໃດເນາະອັນນີ້. ເມື່ອໄດ້ຍິນສຽງສັນຍານໃຫ້ຖອດອອກ ກະມີສາມຂໍ້ເນາະ ຄູ່ມືໃນການໃຊ້ງານ. ແຕ່ວ່າບໍ່ຮູ້ເຮັດຈັ່ງໃດນີ້ພີ່ນ້ອງ ຢາງກະແບນໆເນາະນີ້ ນີ້ ຢາງແບນແຮງໃດນີ້. ຊິໄປຖາມເດັກປ້ຳກໍອາຍເຂົາ ເຮັດຈັ່ງໃດເດ້ບາດນີ້ພີ່ນ້ອງເອີຍເນາະ. ອ່ະ ດຽວຊິລອງໃສ່ເບິ່ງກ່ອນເນາະ ໃສ່ເບິ່ງ ແຕ່ວ່າມັນກໍຕ້ອງມີບ່ອນຢອດຫຼຽນຕິເນາະ ແມ່ນບໍ່? ມືກ້ອງ ວ່າເຕີມຟຣີຈັກ ຮະ? ເຕີມຟຣີບໍ່? ເຕີມຟຣີບໍ່? ຈັກແລ້ວ ເວົ້າໄປເຈົ້າກໍໄດ້ ລອງເບິ່ງແຫຼະ ມັນເປັນຕູ້ຈັ່ງຊີ້ ມັນຕ້ອງມີໃຫ້ຢອດຫຼຽນຕິ. ເອົາ ບໍ່ມີບ່ອນຢອດ. ອໍ ມັນບໍ່ມີບ່ອນຢອດເນາະ. ອ່ະ ລອງ ດຽວຊິລອງເບິ່ງເດີພີ່ນ້ອງເອີຍ ແມ່ນບໍ່ເຕີມຟຣີ? ເອົາ ບໍ່ລອງບໍ່ຮູ້ເນາະ. ເຕີມຈັກກະຍານ ພາກັນມີເຫຼືອ. ອຶບ ຫາບ່ອນຢອດຫຼຽນກໍບໍ່ເຫັນພີ່ນ້ອງເອີຍ. ມັນມີຮູ ແຕ່ວ່າບໍ່ແມ່ນຮູຢອດຫຼຽນນະ ເພາະວ່າບໍ່ເຄີຍໃຊ້ຈັກເທື່ອ ຕັ້ງແຕ່ມາຝັ່ງໄທກະຫາກະເຄີຍເຫັນນີ້ແຫຼະເນາະພີ່ນ້ອງເອີຍ. ເຮັດຈັ່ງໃດເດ້ບາດນີ້? ໃສ່ບາດນີ້ ຮະ ຫ້ວຍ ຫູ ເບິ່ງສາຍພຸ້ນ. ອູ້ ເຂົ້າແລ້ວພີ່ນ້ອງເອີຍ. ຫ້ວຍ ໂອ້ ເອົາບາດນີ້ ໂອ້ ໂອ້ ໄດ້ແລ້ວ ໄດ້ແລ້ວພີ່ນ້ອງເອີຍ. ໂອ້ ຕື່ນເບິດກີ້ນີ້ ຕົກໃຈເບິດ. ປ້າ ແບບນີ້ກໍມີເນາະພີ່ນ້ອງເອີຍ. ເອົາ ມາ ມາ ມາອີກ ຕີນຫຼັງບາດນີ້ ຕີນຫຼັງ ລໍ້ຫຼັງນີ້ ລໍ້ຫຼັງກໍແບນແຮງເລີຍພີ່ນ້ອງເອີຍ. ອ້າວ ແບບນີ້ກໍມີ ຫາກະເຄີຍເຫັນໄດ໋ເນາະພີ່ນ້ອງເອີຍ ຄັ້ງແລກເນາະ. ປ້າ ທາງປະເທດໄທເພິ່ນນີ້ເຮັດຄັກໄດ໋ເນາະ. ເພື່ອຄວາມແນ່ໃຈ ດຽວເຮົາມາລອງເບິ່ງອີກຕີນຫຼັງເນາະ. ເຮັດຈັ່ງໃດບາດນີ້? ຊອບເຂົ້າຊີ້ເນາະ. ຫ້ວຍ ຍາກໆຢູ່ເດ້ລະ. ອໍ ເຮົາຕ້ອງກົດລົງຊີ້. ປຶບ ໂອ້ ມາແລ້ວ ມາແລ້ວ. ຜູ້ ເບິ່ງສາຍ. ໂອ້ ເປັນແບບນີ້ເນາະ. ປຶບ ອໍ ເຕີມຟຣີ ຈັ່ງພໍຈັ່ງບໍ່ມີບ່ອນຢອດຫຼຽນພີ່ນ້ອງເອີຍ. ນີ້ເນາະ. ປ້າ ປະເທດໄທເພິ່ນເຮັດຄັກອີ່ຫຼີເນາະ. ນີ້ພີ່ນ້ອງເອີຍ ຫາກກະເຄີຍເຫັນ ຫາກກະເຄີຍພົບເຄີຍພໍ້ ຫາກກະເຄີຍໃຊ້ບໍລິການເນາະ. ໂອ້ ເຕີມລົມຟຣີ. ທີແລກບ່າວຈິດນະ ຢາງລົດມັນກະແບນຫຼາຍມື້ແລ້ວແຫຼະ ແຕ່ວ່າບ່າວຈິດກະແນວໃດລະ ບໍ່ຈັກ ບໍ່ຈັກວິທີເຕີມແດ່ ແລ້ວກະຄິດວ່າມັນເສຍເງິນແດ່ ກໍເລີຍແບບວ່າບໍ່ຢາກເຕີມ. ທີແລກວ່າຊິຊື້ທີ່ສູບລົມແບບນີ້ນະມາສູບເນາະ ເພາະວ່າຊິໄດ້ບໍ່ຕ້ອງເສຍເງິນວ່າຊັ້ນເນາະ. ແຕ່ວ່າອັນນີ້ສະດວກສະບາຍ ບໍ່ຕ້ອງຊື້ອັນທີ່ສູບແບບຊີ້ມາສູບອີກເນາະ ເຕີມຟຣີພີ່ນ້ອງເອີຍ. ນີ້ໆ ເມື່ອເຮົາໃຊ້ແລ້ວ ເຮົາກໍຕ້ອງເກັບໃຫ້ເພິ່ນເນາະ ເກັບໃຫ້ແບບວ່າຢ່າງດີເລີຍພີ່ນ້ອງເອີຍເນາະ ເພາະວ່າເຮົາໄດ້ໃຊ້ແບບຟຣີໆເນາະ ກໍຕ້ອງເກັບໃຫ້ເພິ່ນແບບຄັກໆແດ່. ປາດ ຄັກຫຼາຍພີ່ນ້ອງເອີຍ ຕົບມືໃຫ້ເລີຍເນາະ. ນີ້ ທາງປະເທດໄທ ທາງຝັ່ງໄທເພິ່ນເຮັດຄັກອີ່ຫຼີເນາະພີ່ນ້ອງເອີຍ. ຖ້າວ່າຢູ່ບ້ານເຮົາເນາະ ມີແບບຊີ້ຕາມປ້ຳ ຫຼືວ່າຕາມຂ້າງທາງນີ້ກໍຄືຊິດີເນາະ ເພາະວ່າມັນເປັນປະໂຫຍດຫຼາຍເນາະພີ່ນ້ອງເອີຍ. ນີ້ ຕອນນີ້ກະຢາງມາກະແຂງປົກກະຕິບາດນີ້ພີ່ນ້ອງເອີຍ. ນີ້ເນາະ ຢາງເຮົາກະແຂງປົກກະຕິບາດທີນີ້. ປາ ໄປຊິງກ່ອນບາດນີ້. ນີ້ເນາະ ເຕີມລົມຟຣີ. ບ່າວຈິດຫາບ່ອນຢອດຫຼຽນ ຫາຈັ່ງໃດກໍຫາບໍ່ພໍ້ເນາະ. ໂອ້ ຄັກຫຼາຍພີ່ນ້ອງເອີຍ ຢູ່ປ້ຳນີ້ເນາະ. ບ່າວຈິດກະໄປເຫັນຫຼາຍປ້ຳຢູ່ ແຕ່ວ່າບໍ່ເຄີຍເຫັນຕູ້ແບບນີ້ເນາະ ຕູ້ເຕີມລົມຟຣີພີ່ນ້ອງເອີຍ. ທີແລກຄິດວ່າເປັນຢອດຫຼຽນເນາະ ອັນນີ້ເຕີມຟຣີພີ່ນ້ອງເອີຍ. ຖ້າວ່າຢູ່ຝັ່ງລາວເຮົາມີບໍລິການດີໆແບບນີ້ຕາມຂ້າງທາງ ຫຼືວ່າຕາມປ້ຳອີ່ຫຍັງຕ່າງໆນີ້ ມັນຊິເປັນປະໂຫຍດຫຼາຍເນາະພີ່ນ້ອງເອີຍເນາະ. ໂອ້ ສຸດຍອດເລີຍເນາະ. ອ່ະ ຄັກປານຫຍັງບາດນີ້. ລອງຂີ່ເບິ່ງກ່ອນພີ່ນ້ອງເອີຍ. ໂອ້ ຄັກຫຼາຍເນາະ ທາງຝັ່ງໄທເພິ່ນເຮັດຄັກຫຼາຍນີ້. ອັນນີ້ກໍເປັນປ້ຳບໍ່ໃຫຍ່ເນາະ ເປັນປ້ຳນ້ອຍໆ ແຕ່ວ່າມີບໍລິການດີໆແບບນີ້ໃຫ້ໃຊ້ງານແບບຟຣີໆເລີຍເນາະພີ່ນ້ອງເອີຍ ເຕີມລົມຟຣີ. ເພິ່ນບໍ່ໄດ້ບອກວ່າຕ້ອງມາເຕີມນ້ຳມັນເພິ່ນຈັ່ງໃຊ້ໄດ້ຟຣີເນາະ. ຜູ້ໃດກໍໄດ້ເນາະພີ່ນ້ອງເອີຍ ຜູ້ໃດກໍໄດ້ມາໃຊ້ຟຣີໄດ້ຕະຫຼອດ 24 ຊົ່ວໂມງເນາະ ເຕີມໃຫ້ຟຣີ ບໍ່ມີຄ່າບໍລິການໃດໆທັງສິ້ນເລີຍ. ນີ້ ບ່າວຈິດກໍມາເຕີມຟຣີເດ້ນີ້ເນາະ. ທີແລກວ່າມັນເປັນຕູ້ຫຍອດຫຼຽນ ກໍເລີຍບໍ່ກ້າມາເຕີມ. ທີນີ້ຮູ້ແລ້ວບາດນີ້ເນາະ ກະນີ້ແຫຼະ ມາເຕີມຢູ່ພີ້ແຫຼະຕະຫຼອດບາດນີ້ເນາະ ບໍ່ຕ້ອງເສຍເງິນຊື້ອັນທີ່ສູບມາສູບໃຫ້ເສຍເງິນ. ອັນນີ້ກະສະດວກສະບາຍ ບໍ່ຕ້ອງເມື່ອຍ ບໍ່ຕ້ອງເສຍເງິນເນາະ. ຄັກຫຼາຍພີ່ນ້ອງເອີຍ. ຕອນນີ້ກະນີ້ແຫຼະເນາະ ບ່າວຈິດ ໂອ້ ຍອມຮັບເລີຍເນາະ ທາງຝັ່ງໄທເພິ່ນຈັດການດີ ບໍ່ວ່າຊິເປັນຖະໜົນຫົນທາງ ແລ້ວກະຫ້ອງນ້ຳກະໃຫ້ເຂົ້າຟຣີອີກເດ້ເນາະພີ່ນ້ອງ ຕາມປ້ຳນີ້ເນາະ. ມີບໍລິການດີໆຫຼາຍຢ່າງ ທາງຝັ່ງໄທເພິ່ນເຮັດເພື່ອອີ່ຫຍັງລະ ເຮັດເພື່ອປະຊາຊົນເນາະ. ເວົ້າຫຼາຍແລ້ວບັດນີ້ພີ່ນ້ອງເອີຍ ຄັກຫຼາຍເນາະ. ບ່າວຈິດມາຝັ່ງໄທຫາກະເຄີຍເຫັນ ຫາກະເຄີຍພົບເຄີຍພໍ້ນີ້ແຫຼະ ອັນຕູ້ເຕີມລົມຟຣີແບບນີ້. ພີ່ນ້ອງເອີຍ ກະບໍ່ມີຫຍັງຫຼາຍເນາະ. ອັນນີ້ກະເປັນຄັ້ງແລກຂອງບ່າວຈິດເນາະ ທີ່ມາໃຊ້ບໍລິການເຕີມລົມ ກໍເລີຍແບບຖ່າຍໃຫ້ເບິ່ງ. ທີແລກກະບໍ່ຄິດວ່າຊິໄດ້ເຕີມຟຣີຊ້ຳເນາະພີ່ນ້ອງ. ຕອນນີ້ກະເດິກແລ້ວພີ່ນ້ອງ ປະມານ 4 ທຸ່ມແລ້ວ ກະບ່າວຈິດກະຊິໄດ້ກັບໄປຫາພັກຜ່ອນກ່ອນເນາະ. ກະຊິໄດ້ລອງເບິ່ງອັນລໍ້ໃໝ່ກ່ອນນີ້. ໂອ້ ຄັກຫຼາຍບາດນີ້. ໂອເຄ ສຳລັບຄລິບນີ້ກໍຊິໄດ້ຂໍຕົວຈົບຄລິບໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເອີຍ. ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວຈິດແດ່ເນາະ. ຝາກກົດໄລ ກົດແຊ ກົດຕິດຕາມ ແລະ ທີ່ສຳຄັນກໍຝາກເບິ່ງໂຄສະນາໃຫ້ບ່າວຈິດແດ່ເດີເນາະພີ່ນ້ອງ. ໂອເຄ ສຳລັບຄລິບນີ້ກໍຊິໄດ້ຂໍຕົວໄປພັກຜ່ອນກ່ອນເນາະພີ່ນ້ອງເອີຍ. ໂອເຄ ສຳລັບຄລິບນີ້ກໍຊິໄດ້ຂໍຕົວຄຳວ່າສຳບາຍດີ ບາຍບາຍ ໄປກ່ອນເດີບາດນີ້.